ຕອນນີ້ກໍທາງເຈົ້າຂອງດິນກໍເປັນແທກເປັນທີ່ຮຽບຮ້ອຍແລ້ວ ເພິ່ນກໍຄື ເພິ່ນກໍ ໂອ້ ໃຈດີພໍສົມຄວນພີ່ນ້ອງເນາະ ເພິ່ນກໍໃຫ້ທາງລວງຍາວມາເນາະພໍ່ເນາະ ລວງຍາວນີ້ 18 ລວງກວ້າງນີ້ 15 ສ່ຳອາເບີຍເພິ່ນເນາະ ໃນລາຄາຢູ່ເທົ່າໃດກໍພໍ່? ລາຄາເພິ່ນ ລາຄາ ໂອ້ຍ 16 ລ້ານພຸ້ນແຫຼະ ອັນນີ້ກໍໃຫ້ລູກຫຼານແຕ່ 14 ລ້ານ. ໂອ້. ເອົາເນາະພີ່ນ້ອງ ເປີດພາບມາມື້ນີ້ ຕອນນີ້ເນາະພີ່ນ້ອງ ກໍຄືຕໍ່ EP ທາງອ້າຍແກ້ວເພິ່ນມາເບິ່ງທີ່ດິນຫັ້ນແຫຼະເນາະພີ່ນ້ອງເນາະ ກະນີ້ແຫຼະ ທາງເຈົ້າຂອງທີ່ດິນເພິ່ນກຳລັງຊິມາເບິ່ງວ່າຊັ້ນຊະເນາະ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຫຼັງຈາກທາງອ້າຍແກ້ວເພິ່ນມາເບິ່ງ ກະຕອນນີ້ທາງບ່າວພອນເພິ່ນກໍຕິດຕໍ່ທາງເຈົ້າຂອງທີ່ດິນ ຫຼືວ່າທາງທີ່ດິນ ເຈົ້າຂອງທີ່ດິນເພິ່ນແຫຼະ ເພິ່ນໂທມາຫວ່າງໃດນີ້ເນາະ ກໍເລີຍວ່າເພິ່ນຊິມາເບິ່ງ ມາ ຫຼືວ່າຫຼັງຈາກທີ່ເພິ່ນນັ້ນຄຸຍກັບຄອບຄົວເພິ່ນແຫຼະເນາະ ພັນລະຍາ ຫຼືວ່າລູກເຕົ້າເພິ່ນແຫຼະ ເພິ່ນວ່າຖ້າຟັງເບິ່ງກ່ອນ ຫວ່າງຫຼັງໆນີ້ກໍໄດ້ວ່າຖາມອັນຄອບຄົວກ່ອນ ເພິ່ນວ່າເນາະ ໄດ້ໂອ້ລົມກັນຫວ່າງໃດນີ້ ບາດນີ້ເພິ່ນກໍໄດ້ໂທມາໃໝ່ແລ້ວວ່າຊິມາເບິ່ງວ່າຊັ້ນຊະເນາະ. ກໍຊິມາເບິ່ງນຳກັນເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ດຽວເຮົາເຂົ້າໄປເບິ່ງກັນເລີຍເນາະ ແລ້ວກໍຕອນນີ້ກໍຍັງລໍທາງເຈົ້າຂອງດິນເພິ່ນມາກ່ອນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ໃນທີ່ສຸດທາງເຈົ້າຂອງດິນເພິ່ນກໍມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ໂຕ ຍັງເລີຍມາເບິ່ງກັນເລີຍ ບາດເພິ່ນຊິຕົກລົງປົງໃຈກັນວ່າຈັ່ງໃດເນາະ ເພິ່ນຊິຂາຍສ່ຳໃດ. ໂດຍ ສະບາຍດີທາງບ່າວພອນເດີ. ໂດຍ ແດດເນາະບ່າວພອນເນາະ ໂອ້ຍ ເຫຼື້ອມ ຕ້ອງເຫຼື້ອມຕາ ໃສ່ໝວກ ໃສ່ແວ່ນຕາ ໄຫວບໍ່ໄຫວພີ່ນ້ອງເອີຍເນາະ. ອັນນີ້ກໍເປັນເຈົ້າຂອງດິນເພິ່ນ. ສະບາຍດີເດີ ທາງເຈົ້າຂອງດິນເພິ່ນເດີ. ໂດຍ ສະບາຍດີ. ມາອາບແດດກ່ອນພີ່ນ້ອງເອີຍ ໄປອາບແດດ ອາບແດດກ່ອນບາດໜຶ່ງ. ນີ້ແຫຼະ ໄວ້ນີ້ລະ ໄວ້ນະ ເຢັນ. ມາອັບເດດເບິ່ງ. ສະບາຍດີເດີ ສະບາຍດີ ສະບາຍດີທີມງານເຮົາ. ໂດຍ ສະບາຍດີທາງບ່າວຫຼ້າເນາະ. ພອນ ບ່າວນ້ອຍຊຽງລາຍພີ່ນ້ອງເອີຍ. ໜາວ ໜາວ ໜາວ. ສະບາຍດີ ໂອ້ ສະບາຍດີ. ເປັນຈັ່ງໃດບາດນີ້ ເບິ່ງດູເລື່ອງທີ່ດິນນີ້ ໄດ້ບໍ່? ໄດ້ແມ່ນບໍ່? ເທົ່າໃດລະ ຂະໜາດ 15 ຄູນ 16 ບໍ່? ເອີ ວ່າຈະ 15 ຄູນ 16 ເນາະ. 15 ຄູນ 16 ສ່ຳກັບນ້ອງເບີຍບໍ່? ສ່ຳນ້ອງເບີຍເປະໆນີ້ແຫຼະ. ພໍດີຮຽງຂ້າງກັນເລີຍເນາະ. ແຕ່ວ່າລາຄາບໍ່ກົງກັນຄືເກົ່າເດ້. ຫັ້ນນະ. ເອົາແລ້ວ ກໍຕ້ອງຫຼຸດແລ້ວບາດນີ້. ໂອ້ຍ ປີໃໝ່ມັນຂຶ້ນ ຈົນ ປີໃໝ່ມັນຂຶ້ນແລ້ວ. ມັນຂຶ້ນ ປີໃໝ່ມັນຂຶ້ນແນ່ນອນ ມັນຂຶ້ນປີໃໝ່. ປີໃໝ່ຂຶ້ນ. ຂຶ້ນ. ແມ່ນຢູ່ດອກ ປີໃໝ່ຂຶ້ນ ຂໍເຈົ້າລົງ. ປີໃໝ່ຂຶ້ນແລ້ວ. ຂໍນຳນີ້ແລ້ວ ມັນຊິແມ່ນທີ່ວ່າຂໍ ມັນປີໃໝ່ມັນຂຶ້ນເລີຍ. ປີໜ້າແຮງກວ່ານີ້. ແມ່ນຢູ່ດອກ ມັນຫາກະທິດສອງທິດນີ້ ມີແຕ່ວ່າອັນນັ້ນ ຂໍນຳ ຂໍນຳ ຈັ່ງໃດກໍເອົາ ເວົ້ານຳກັນໃນລາຄາດີໆແຫຼະເນາະ. ໃຫ້ເຈົ້າລະເດ້ຕອນນັ້ນ. ເອີ ສ່ຳນັ້ນບໍ່? ສ່ຳ 13 ລ້ານນະເນາະ. ບໍ່ແລ້ວ ແຕ່ເກົ່າ 13 ມື້ນີ້ບໍ່ໄດ້ສ່ຳເກົ່າ. ອັນນີ້ ມັນ ນີ້ຂ້ອຍຕ້ອງມາຖົມດິນນີ້ ມັນບໍ່ໄດ້ໄດ້ ຂ້ອຍຖົມເບິດໄປ 20 ລ້ານພຸ້ນ ຫຼຸດອີກ. ເອີ ມັນໄດ້ສະຫວັດດີ ຮະ? ໄມ້ເລີຍຊິເອົາຫຼາຍກວ່າ ຫຼາຍກວ່າຄືເກົ່າເນາະ. ຂໍໃຫ້ມັນວ່າທຸກຢ່າງນີ້ບໍ່ມີທາງ ເຮົາກໍບໍ່ໄດ້ເອົາໄປເຮັດເອງເນາະ. ຂໍໃຫ້ເຈົ້າກໍຊ່ວຍ. ເນາະພີ່ນ້ອງ ກະຕອນນີ້ກະເພິ່ນກຳລັງແທກທີ່ດິນຢູ່ວ່າຊັ້ນຊະເນາະ. ຍາວ ຍາວລົງມານີ້. ແມ່ນໆໆໆ. ນີ້ລົງກວ້າງບໍ່? ເອີ ລົງ ນີ້ລົງກວ້າງ ລົງຍາວ ຍາວ ຍາວໄປພຸ້ນ. ເອີ ແມ່ນໆໆ. ຄືສະຫຼຸບແລ້ວເນາະ 16 ຄູນ 18 ບໍ່ ຫຼືວ່າແນວໃດ? 16 ຄູນ 18. ທາງຍາວນີ້ 18 ທາງກວ້າງ 15 ບໍ່? 15 ຄູນ 17 ບໍ່? ຮະ? 18. 18 ເລີຍ. 15 ຄູນ 18 ແມ່ນບໍ່? 15 ຄູນ 18. ອໍ ອັນນີ້ເນາະ 15 ຄູນ 18. ຄືນ້ອງເບີຍ 2 ແມັດ. ເອີ ຍາວ 15 ຍາວ 18 ກວ້າງ 15 ພີ່ນ້ອງເອີຍເນາະ. ເອົາແມັດມາ ເອົາວ່າອັນກັນດີ ໆ. ຮະ? ແລ້ວບັດມື້ແທກ ຈ່າຍ ມື້ແທກຈັ່ງວ່າ ຈ່າຍເງິນຈັ່ງມາແທກກັນເນາະ. ແມ່ນ ແທກອີກທີແຫຼະ. ອັນນີ້ກໍໄດ້ຮູ້ຄ່າວໆແລ້ວ ເພິ່ນແບ່ງໃຫ້ 15 ຄູນ 18. ມື້ແທກກັນແລ້ວກໍແທກຕາມນັ້ນແຫຼະ. ໂດຍ ຫຼືວ່າ ໂດຍ ເອີ ຫຼືວ່າໄປເບິ່ງອີກຢູ່ຫັ້ນນະ ເຜື່ອມັນຖືກກວ່ານີ້ກໍເນາະ. ຢູ່ໃສ? ຢູ່ຫັ້ນເພິ່ນວ່າໃຫ້ໄປເບິ່ງອີກນັ້ນນະ. ເອີ ພີ່ນ້ອງ ກໍສະຫຼຸບແລ້ວບາດນີ້ເນາະ ກໍມີແຕ່ວ່າມື້ແທກມື້ຫຍັງກໍວ່າຕົກລົງປົງໃຈກັນໃໝ່ເນາະ. ມື້ຜູ້ໃຫຍ່ໃຈດີຕົກລົງກັນວ່າ ຕອນນີ້ກໍທາງເຈົ້າຂອງດິນກໍເປັນແທກເປັນທີ່ຮຽບຮ້ອຍແລ້ວ ເພິ່ນກໍຄືເພິ່ນກໍ ໂອ້ ໃຈດີພໍສົມຄວນພີ່ນ້ອງເນາະ ເພິ່ນກໍໃຫ້ທາງລວງຍາວມາເນາະພໍ່ເນາະ ລວງຍາວນີ້ 18 ລວງກວ້າງນີ້ 15 ສ່ຳອາເບີຍເພິ່ນເນາະ ໃນລາຄາຢູ່ເທົ່າໃດກໍພໍ່ ລາຄາເພິ່ນ ລາຄາ 16 ລ້ານພຸ້ນລະ ອັນນີ້ກໍໃຫ້ລູກຫຼານແຕ່ 14 ລ້ານ. ໂອ້ ໂດຍໆ ທ່ານນະຕົກໃຈແລ້ວທ່ານນະ ຍັງບໍ່ໄດ້ ຍັງຕົກໃຈແລ້ວທ່ານນະ. ໂອ້ ທາງພໍ່ເພິ່ນຫຼຸດໃຫ້ 14 ລ້ານໄປໜ້ອຍ. ໂອ້ ດຽວບໍ່ເປັນຫຍັງ ດຽວເອົາເງິນກ້ອນນີ້ນະໄປເອົາແບບຄູ່ງາມໆເລີຍບາດນີ້. ອັນນັ້ນແຫຼະເຈົ້າ ປາກ ອັນນີ້ ເຫັນບໍ່ ເກີບລາວເດ້ ໂອ້ ພາກນິ້ວຂອງຄົນລວຍເດ້ພີ່ນ້ອງ. ເດ້ ເກີບຂາດກັນເດ້ນີ້ ກໍເຫັນບໍ່ນີ້ ນີ້ ຫິວເຂົ້າແລ້ວເກີບຂ້ອຍກໍໄດ້. ເຈົ້າເຫັນເກີບແລ້ວ ຂ້ອຍເຫັນໃສ່ເກີບຜູ້ຍິງ. ເຮົາກໍມີຄວາມຫວັງເດ້. ເອີ ແມ່ນ. ຄືວ່າເຈົ້າໃຫ້ມີຄວາມຫວັງ. ເອີ ແມ່ນໆ ໆ ແມ່ນເນາະ. ແມ່ນ ຄືຂ້ອຍເອງນີ້ບໍ່ມີຄວາມຫວັງ ກໍບໍ່ໃຫ້ ແຕ່ເອື້ອຍນ້ອງຊື່ ແຕ່ພວກເຈົ້າໃຫ້ກໍໃຫ້ມີຄວາມຫວັງ. ແມ່ນ ເຮົາໃຫ້ດ້ວຍບໍລິສຸດໃຈ. ນີ້ ມີຄວາມຫວັງວ່າຂ້ອຍຍັງຊິໄດ້ອັນນັ້ນ ມີຄວາມຫວັງຕໍ່ໜ້າໄປນະ ຍັງຊິມີຄວາມຫວັງຢູ່ບໍ່ ວ່າໄປເຮືອນບ້ານນັ້ນ ຂ້ອຍຍັງຊິມີເຂົ້າກິນຢູ່ນະ. ຍັງຊິມີລົດຂີ່ຢູ່ນະ. ນີ້ເຮືອນມາໃຫ້ຊື້ດິນໂຕນີ້ ໂອ້ ຂ້ອຍໄດ້ພອນເດ້ຕິ ຈັກກະເບີຍ ຈັກເທົ່າອັນນີ້ແກ້ວນີ້. ເຮົາກໍເປັນຄົນດີຂອງຊອກຂອງເຈົ້າ ເຂົາກໍມີຄວາມ ແມ່ນ ອັນປະທານໃຫ້ຢູ່. ໂດຍ ໂດຍ ແມ່ນ ຄືເຈົ້າກໍໄດ້ ເຮົາກໍດີໃຈນຳເດີ ທີ່ເຈົ້າຊ່ວຍລູກຊ່ວຍຫຼານເນາະ. ມັນຊ່ອຍເດ້ຊະ ເຈົ້າກໍໄດ້ເງິນ ໂອ້ ຄັນວ່າລູກຫຼານເຈົ້າກໍ ຂ້ອຍໄດ້ນຳເຈົ້າເດ້ ໄດ້ລູກໜຶ່ງ ຂ້ອຍຊິໃຫ້ລູກອີກແສນໜຶ່ງ. ໂອ້ ຂ້ອຍດີໃຈເນາະ ເຮົາກໍດີໃຈ. ມັນເປັນແບບຊີ້ໄດ້ ວ່າຫຼາຍ ເພາະວ່າຄວາມພາກພູມໃຈທີ່ກັນສະໜັບສະໜູນ ການຊ່ວຍເຫຼືອເຊິ່ງກັນແລະກັນ ເຮົາກໍດີໃຈ. ແມ່ນໆໆ ໂດຍ ວ່າຢ່າທົ່ງສະໂລມ ທົ່ງບັກໃຫຍ່ຍັງບໍ່ທໍ່ເງິນ 50 ພັນໃຫ້. ນີ້ຄືນ້ຳໃຈ. ໂດຍ ແມ່ນ ແມ່ນ ເປັນແນວນັ້ນ. ຍາວນີ້ 18 ແມັດເນາະ ກໍໄດ້ ກວ້າງ 15 ຍາວ 18 14 ລ້ານ ທີແລກເພິ່ນກໍເວົ້າ 16 ແຕ່ເພິ່ນກໍຫຼຸດໃຫ້. ແມ່ນໆໆ ຂອບໃຈຂອບຄຸນທາງພໍ່ເຖົ້າຫຼາຍໆ ຂອບຄຸນເນາະ ຂອບຄຸນທາງພໍ່ເພິ່ນ. ນ້ອງເບີຍ 2 ແມັດເນາະ ນ້ອງເບີຍ 15 ຄູນ 16. ແມ່ນເນາະ ກໍມີແຕ່ວ່າບັດຜູ້ໃຫຍ່ໃຈດີເພິ່ນຕົກລົງ ແລ້ວກໍຊິໄດ້ປະສານຫາທາງພໍ່ເຖົ້າອີກທີ ແລ້ວກໍຫາພວກອັນພໍ່ບ້ານອີກທີ ມາແທກກັນອີກທີ. ແມ່ນໆ ເນາະ ເພາະວ່າເລື່ອງນີ້ຍັງໄດ້ດຳເນີນຕໍ່ໄປເລື້ອຍໆ ປະມານນີ້. ກໍໂອເຄ ຂອບໃຈເຈົ້າເດີ ອັນ ໄປເບິ່ງບໍ່ ເດີລຸງເດີ. ກໍອັນຊິໄປເບິ່ງຢູ່ເນາະ ໄປໃນເຮືອນນີ້ເດ້ ສັ່ງສີ່ແຍກໂຕນີ້ ກໍມີເນາະ. ນີ້ຫັ້ນລາວຢູ່ ລາວຢູ່ເຮືອນຫຼັງສີ່ແຍກຫັ້ນ ລາວຢູ່ເຮືອນຫຼັງແກ່ພີ້ ເຂົາຮ້າຍລະປຶບຢູ່ຫັ້ນ ປຶບຫັ້ນກໍປຶບຢູ່ພຸ້ນ. ແຕ່ວ່າອ້າຍລາວກໍໄປເອົາເມຍແຫຼະ ບໍ່ມີຜູ້ເບິ່ງບັດ. ແມ່ກໍໄປເອົາຜົວແຫຼະ ເຂົາປະໄປນຳຢູ່ນຳຜົວເກົ່າຜົວໃໝ່ນີ້ ເຂົາຕີລາວແລ້ວ ລາວປົບມາ. ແລ້ວຢູ່ຜູ້ດຽວຕິນີ້. ເຈົ້າເວົ້າເລື່ອງຫຍັງຢູ່ນີ້? ອັນ ເລື່ອງເດັກນ້ອຍ ໂອ້ ເພິ່ນແນະນຳເຄສ ເຄສໃໝ່ ເພິ່ນແນະນຳເຄສໃໝ່ເນາະ. ແບບເພິ່ນກໍເປັນຄົນອະນາຖາຄືກັນບໍ່ພໍ່ ຫຼືວ່າຈັ່ງໃດ? ອໍ ໂດຍໆໆ ບໍ່ສັນຍາມາ ອັນນັ້ນແຫຼະ. ໂອ້ ໂອເຄ ເອົາໄປ ໂອເຄ ບາດນີ້ແຍກຍ້າຍກັນເນາະ ເຮົາກໍຊິໄດ້ໄປເບິ່ງທາງໜ້າຕໍ່ ພີ່ນ້ອງເອີຍ ໄປເບິ່ງຫຼາຍໆໝ່ອງຫຼາຍໆບ່ອນເບິ່ງເນາະ. ເອົາບ່ອນໃດມັນໃຫ້ອັນຖືກໃຈຜູ້ໃຫຍ່ເພິ່ນຫັ້ນນະ. ແມ່ນເນາະ ຈັກຊິວ່າຈັ່ງໃດດີ. ເອົາ ພີ່ນ້ອງ ສຳລັບຄລິບນີ້ກໍໄດ້ຂໍໂຕຈົບຄລິບນີ້ກ່ອນເນາະ ດຽວອັນນີ້ແຫຼະ ຕົກລົງຊື້ດີກະ ນີ້ແຫຼະເນາະພີ່ນ້ອງ ເນື້ອທີ່ດິນກໍໄດ້ຢູ່ຕິດໃກ້ກັບນ້ອງອາເບີຍເພິ່ນວ່າຊັ້ນຊະເນາະ. ກໍຊິມາຢູ່ນຳກັນເລີຍວ່າຊັ້ນຊະ ທໍ່ແຕ່ວ່າເນື້ອທີ່ບໍ່ສ່ຳກັນບາດນີ້ໄດ໋ພີ່ນ້ອງເນາະ. ຄືທາງກວ້າງນີ້ສ່ຳກັນ ແຕ່ວ່າລົງຍາວນີ້ຊິລົງໄປລຸ່ມອີກ ເອົາໄວ້ໃຫ້ເພິ່ນປູກຜັກປູກຫຍ້າຕໍ່ວ່າຊັ້ນຊະເນາະ. ກໍຕົກລົງປົງໃຈກັນກໍຄືວ່າ ໃນງົບປະມານ 16 ລ້ານກີບພີ່ນ້ອງເນາະ. ແຕ່ວ່າເພິ່ນກໍຫຼຸດໃຫ້ 14 ລ້ານພີ່ນ້ອງເນາະ. ໂອ້ ລາວກໍ ພີ່ນ້ອງເອີຍ ເພິ່ນກໍມີນ້ຳໃຈ ໃຈສັດທາ ເພິ່ນກໍໄດ້ເນາະ ບິແບ່ງໃຫ້ລູກໃຫ້ຫຼານວ່າຊັ້ນຊະເນາະ. ກໍໃຫ້ທາງເພິ່ນ ຜູ້ທີ່ເພິ່ນບໍ່ມີຢູ່ບໍ່ມີກິນຫັ້ນແຫຼະ ກໍຄືທາງຄອບຄົວອ້າຍແກ້ວເພິ່ນເນາະ ພີ່ນ້ອງເນາະ. ບໍ່ມີດິນບໍ່ມີດອນ ອາໄສຢູ່ນຳຊາວບ້ານຫັ້ນແຫຼະ ກໍຄືທີ່ພໍ່ແມ່ພີ່ນ້ອງເຫັນນຳກັນຫັ້ນແຫຼະເນາະ. ເພິ່ນກໍຢູ່ກະຕ໊ອບ ເວລາຝົນຕົກ ແລ້ວກະເວລາລົມມາກໍ ໂອ້ ເນາະ ພີ່ນ້ອງເນາະ. ຖ້າວ່າເພິ່ນຊິອາໄສຢູ່ນຳພີ່ນ້ອງ ກໍຄືວ່າຫັ້ນແຫຼະ ພີ່ນ້ອງເນາະ. ກໍຄືບໍ່ວ່າໃຜຄືກັນພີ່ນ້ອງເນາະ ອາໄສແຕ່ໝູ່ຫຼາຍກໍບໍ່ດີເດ້. ມັນບໍ່ແມ່ນຄອບຄົວເຮົາເນາະພີ່ນ້ອງ ຂະໜາດຄອບຄົວກັນເອງກໍຍັງມີຜິດມີຖຽງກັນພີ່ນ້ອງເອີຍເນາະ ບ່າວນ້ອຍເຊື່ອ ເພາະວ່າຄອບຄົວໃຜກໍຕ້ອງຮູ້ຫັ້ນແຫຼະ. ຂະໜາດພີ່ນ້ອງຢູ່ນຳກັນເອງພີ່ນ້ອງເນາະ ກໍຍັງມີຜິດມີຖຽງກັນ ມີຍາດດິນແດນກັນ ຂອງມຶງຂອງຂ້ອຍ ປະມານນີ້ເນາະພີ່ນ້ອງ. ເວົ້າຂໍໂທດຂໍອະໄພພີ່ນ້ອງເນາະ ມັນກະແບບຊີ້ແຫຼະ ໂອ້ ຂອງເຈົ້າຂອງຂ້ອຍ ມັນຄືວ່າຫັ້ນແຫຼະພີ່ນ້ອງ ມັນກະບາງຄົນກະຖືກກັນກະໜ້ອຍນັກ ແຕ່ວ່າເປີເຊັນຫຼາຍກວ່າຜິດກັນເນາະພີ່ນ້ອງເນາະ. ກະເຊີນແຫຼະພີ່ນ້ອງ ຄົນທີ່ເຮົາບໍ່ຮູ້ຈັກກັນເນາະ ມາຢູ່ນຳ ອາໄສເພິ່ນ ກິນເຂົ້າກິນນ້ຳນຳເພິ່ນ ອາໄສນ້ຳອາໄສໃນນຳເພິ່ນຫັ້ນແຫຼະ ກະຍາກພີ່ນ້ອງເນາະ. ຄືທີ່ຮູ້ກັນນັ້ນແຫຼະພີ່ນ້ອງ ກະເລີຍມາປະສານງານທາງນີ້ເນາະ ຢາກໃຫ້ເພິ່ນອອກມາຈາກໝູ່ບ້ານນັ້ນເນາະພີ່ນ້ອງ. ເຖິງວ່າຊິເປັນພີ່ນ້ອງກັນກະດີ ແຕ່ວ່າຕໍ່ໜ້າໄປຢ້ານອາໄສບໍ່ໄດ້ຫັ້ນແຫຼະພີ່ນ້ອງເນາະ ເພາະວ່າອອກມາເພິ່ນກະບໍ່ມີລົດ ອີກຢ່າງເນາະ ບໍ່ມີລົດບໍ່ມີລາງຫັ້ນແຫຼະ ເວລາເຈັບເປັນເອັນອຸ່ນມາກະອອກມາຍາກ. ອອກມານີ້ກໍຄືທາງບ່າວນ້ອຍໄດ້ຖ່າຍໃຫ້ເຫັນຫັ້ນແຫຼະພີ່ນ້ອງ ຫົນທາງເປັນຈັ່ງໃດ ບ່າວນ້ອຍໄດ້ຕັດອອກກໍຫຼາຍເຕີບ ບ່ອນມັນຍາກນີ້ກໍ ປ້າ ບໍ່ແມ່ນງ່າຍເດ້ພີ່ນ້ອງເນາະ. ທາງບ່າວນ້ອຍກໍຖ່າຍ ຕັດອອກໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະເນາະ ວ່າມັນເພມັນພັງສ່ຳໃດຫົນທາງຫັ້ນແຫຼະເນາະ. ເອົາຊະພີ່ນ້ອງ ກະຄລິບນີ້ກໍຊິປະມານນີ້ພີ່ນ້ອງເນາະ. ກໍຂໍຂອບບຸນຂອບຄຸນທາງ FC ແລະ ຜູ້ໃຫຍ່ໃຈດີເນາະ ທີ່ໄດ້ສົມທົບ ຫຼືວ່າຊ່ວຍທາງຄອບຄົວແຕ່ລະຄອບຄົວຫັ້ນແຫຼະ ບໍ່ວ່າຊິທາງຄອບຄົວອ້າຍແກ້ວຄົນດຽວດອກ ຫຼາຍຄອບຫຼາຍຄົວຫັ້ນແຫຼະເນາະ. ຂໍຂອບບຸນຂອບຄຸນຫຼາຍໆເດີ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ທາງ FC ຜູ້ໃຫຍ່ໃຈດີເນາະ. ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນ ແບມືມາກໍຂໍໃຫ້ໄດ້ແກ້ວມະນີໂຊກ ໂທດຮ້າຍກໍຢ່າມາຜ່ານ ມານຮ້າຍກໍຢ່າມາບຽດເດີ ທາງ FC ຜູ້ໃຫຍ່ໃຈດີຫຼາຍໆເນາະ. ຈົ່ງມີແຕ່ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ເບິດສູ່ຄູ່ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີ ສະບາຍດີ.